ສະບາຍດີເນາະ, ມື້ນີ້ຈະມາພຣີເຊັນກ່ຽວກັບໂປຣແກຣມກວດກາໄອດີພະນັກງານເນາະ ຫຼືວ່າທີ່ທຳງານຮ່ວມກັບ RFID ຫຼືວ່າບັດ RFID ເນາະ ກັບ QR code ເນາະ. ທຳອິດເນາະ ເຮົາເປີດໂປຣແກຣມຂຶ້ນມາເນາະ. ຖ້າຫາກມັນເຊື່ອມຕໍ່ກັບພວກອຸປະກອນເນາະ ມັນຈະເປີດຂຶ້ນໃນທັນທີເນາະ. ແລະ ຖ້າຫາກປົດອຸປະກອນອອກຈາກນີ້ເນາະ ແລະ ເປີດເຄື່ອງໃໝ່ ມັນຈະບໍ່ສາມາດທຳງານໄດ້ເນາະ. ມັນຈະຂຽນວ່າ ກະລຸນາເຊື່ອມຕໍ່ກັບ Arduino ກ່ອນເນາະ. ດຽວເຮົາຈະເຊື່ອມຕໍ່ເນາະ ມັນຈະເປັນຈັ່ງໃດ. ໂອເຄ ເປີດຂຶ້ນໃໝ່ເນາະ ກໍຈະທຳງານແບບນີ້ເນາະ. ເຮົາຈະເປີດ ກ່ອນຈະທຳງານ ເຮົາຕ້ອງເປີດນະ ມັນຈະມີໃຫ້ເລືອກເນາະ ແຕ່ມັນຈະເລືອກໃຫ້ອັດຕະໂນມັດ ເພາະວ່າສ່ວນພອດກໍຈະເປັນ 9600 ເນາະ. ກົດເປີດໃຊ້ງານກ່ອນ ຈະມີລະບົບສະແກນ QR code ເນາະ ໄດ້ເນາະ. ເຮົາຈະທົດສອບກັນເລີຍ. ຕົວນີ້ຈະເປັນໄອດີທີ່ບໍ່ມີໃນຖານຂໍ້ມູນເນາະ ຈະເປັນຈັ່ງໃດ? ມັນຈະເຕືອນເນາະ ມັນຈະເຕືອນຂຶ້ນທັນທີ ຖ້າຫາກຕົວນີ້ເນາະ ມີໄອດີຖານຂໍ້ມູນເນາະ. ປຶບ ມັນກໍຈະນັບຖອຍຫຼັງເລກເນາະ ເໝືອນກັບການປິດເນາະ. ໄຟຕົວນີ້ຈະກະພິບເນາະ ຈົນຮອດສູນປຶບ ມັນກໍຈະປິດອັດຕະໂນມັດ. ໂອເຄ ຕໍ່ໄປເນາະ ຕໍ່ມາທົດສອບບັດຂອງ RFID ເນາະ ທີ່ມີໄອດີຢູ່ໃນຖານຂໍ້ມູນເນາະ. ທົດສອບເນາະ ສະແກນເຂົ້າໄປ ມັນກໍຈະນັບຖອຍຫຼັງເນາະ. ໄຟຕົວນີ້ກໍຈະກະພິບ ເມື່ອໄຟຕົວນີ້ກະພິບ ນັບຖອຍຫຼັງຮອດສູນເນາະ ມັນກໍຈະປິດໂຕທັນທີ. ໂອເຄ ມາທົດສອບບັດທີ່ບໍ່ມີຖານຂໍ້ມູນໃນ RFID ເນາະ. ປຶບ ຈະເຕືອນເຖິງ 10 ວິເນາະ ຈະອອກວ່າ ໝາຍເລກໄອດີຂອງທ່ານບໍ່ມີຖານຂໍ້ມູນບໍ່ຖືກຕ້ອງເນາະ. ໂອເຄ ມັນກໍຈະຣີເຊັດໃໝ່ ນັບສູນໃໝ່ເນາະ. ໂອເຄ ເຮົາສາມາດກວດສອບວັນເດືອນທີ່ເຮົາໄດ້ສະແກນບັດເຂົ້າມາເນາະ ຈະມີວັນທີ ເວລາ ຊື່ເນາະ ຄົບຊຸດເນາະ. ໂອເຄ ຂໍຂອບໃຈຫຼາຍເນາະ.